ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ, ມື້ນີ້ກໍມາພໍ້ກັນອີກແລ້ວພີ່ນ້ອງເອີຍ. ມື້ນີ້ກໍບ່າວທອງພາພີ່ພານ້ອງມາກິນອົບພີ່ນ້ອງ, ເຮັດອົບເຄື່ອງໃນກິນ. ມື້ນີ້ກໍປໍເປັນຕາແຊບຄັກປານຫຍັງພີ່ນ້ອງເອີຍ. ມີປອດພ້ອມພີ່ນ້ອງເອີຍ, ມີຕັບ ແລ້ວກະມີເຄື່ອງໃນມັນ ລຳໄສ້ພີ່ນ້ອງເອີຍ. ມາພີ່ນ້ອງ ມາກິນເຂົ້ານຳກັນບາດນີ້. ນີ້ມີເຄື່ອງສົ້ມພ້ອມພີ່ນ້ອງເອີຍ, ສົ້ມຜັກ. ອັນນີ້ກໍເຮັດເອງພີ່ນ້ອງເອີຍ. ນີ້ເຮົາກໍເປັນຊີມມື້ເຊົ້ານີ້ ປໍບັກແຊບໆ ຢ່າງນີ້ ເຮັດເອງນີ້ກໍໄດ້ ກັບແຈ່ວມະກອກພີ່ນ້ອງເອີຍ. ເບິ່ງບາດນີ້ ໂອ້ຍ ຫິວເຂົ້າແລ້ວພີ່ນ້ອງເອີຍ. ນີ້ກໍ 12 ໂມງແລ້ວ. ນ້ຳເຫຼືອງຫ້ອຍໆ ຄັກ ນ້ຳເຫຼືອງ. ແຈ່ວມະກອກອີກ. ນົວຄັກ ຄືວ່າຄັກ. ໄດ້ໃສ່ຕີນພີ່ນ້ອງ, ບໍ່ມີຕີນໃສ່ ຕີນງົວຕີນຫຍັງ ໃສ່ສົ້ມໃສ່ກັນຄັກ. ຜັກບົ່ວກໍປູກເອງພີ່ນ້ອງເອີຍ, ປູກມາແລ້ວກໍຂາຍບໍ່ໄດ້ ຂາຍບໍ່ອອກ ກໍເລີຍມາຄັ້ນສົ້ມກິນພີ່ນ້ອງເອີຍ. ຕອນເຮົາບໍ່ມີນະ ໂອ້ຍ ລາຄາມັນດີ, ບາດເຮົາປູກໄດ້ງາມແລ້ວ ລາຄາບໍ່ມີ ຊິຂາຍກໍບໍ່ໄດ້ທຶນ ກໍເລີຍບໍ່ຂາຍ. ຈົ່ງໄວ້ເອົາແນວປູກປີໜ້າ. ຊບຄັກພີ່ນ້ອງເອີຍ ກິນຈົນບໍ່ຢາກເຊົາພີ່ນ້ອງເອີຍ ຄວາມແຊບຄວາມນົວ ໂອ້ຍ ເຮັດເອງກິນເອງພີ່ນ້ອງເອີຍ ສົ້ມຜັກກະແຊບ. ເອົາ ບັດນີ້ກະຊິໄດ້ລາພີ່ລານ້ອງໄປກ່ອນນະພີ່ນ້ອງເອີຍ ກ່ອນຊິໄປກະຝາກພີ່ຝາກນ້ອງຄືເກົ່າເດີພີ່ນ້ອງເອີຍ ຝາກກົດໄລກົດແຊກົດຕິດຕາມໃຫ້ບ່າວທອງຄົນບ້ານເຮົາແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບບ່າວທອງຄົນບ້ານເຮົາເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ພໍກັນສ່ຳນີ້ກ່ອນພີ່ນ້ອງ ຄລິບໜ້າພໍກັນໃໝ່ ສຳລັບຄລິບນີ້ສະບາຍດີພີ່ນ້ອງ.